ພາກວິຊາພາສາວັດທະນະທຳລາວ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ຈັດກິດຈະກຳແຂ່ງຂັນເວົ້າດີມີວາທະ ຄັ້ງທີ 11 ສົກສຶກສາ 2024-2025 ເປັນການຝຶກສະໝອງລອງປັນຍາ ພັດທະນາຄວາມຮູ້ຄຽງຄູ່ກັບການຮຽນ. ກິດຈະກຳແຂ່ງຂັນເວົ້າດີມີວາທະ ຄັ້ງທີ 11 ສົກສຶກສາ 2024-2025 ຂອງນັກສຶກສາຕ່າງປະເທດຫ້ອງກຽມ ແລະ ຫ້ອງບຳລຸງ ຍົກລະດັບພາສາວັດທະນະທຳລາວ ພາກວິຊາພາສາວັດທະນະທຳລາວ ຄະນະອັກສອນສາດ ຈັດຂຶ້ນໃນວັນທີ 14 ພຶດສະພາ 2025 ທີ່ສະໂມສອນມະຫາວິທະຍາໄລແຫ່ງຊາດ ໂດຍມີອາຈານ ຄຳສິງ ພອນສະຫວັນ ຫົວໜ້າພະແນກຄຸ້ມຄອງນັກສຶກສາ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ, ມີຄູອາຈານ ແລະ ນັກສຶກສາເຂົ້າຮ່ວມ. ຮອງສາດສະດາຈານປະລິນຍາໂທ ສົມໄພ ວິໄລສັກ ຮອງຫົວໜ້າພາກວິຊາພາສາວັດທະນະທຳລາວ ຄະນະອັກສອນສາດ ໄດ້ກ່າວວ່າ ກິດຈະກຳການແຂ່ງຂັນເວົ້າດີມີວາທະ ຂອງນັກສຶກສາຕ່າງປະເທດຫ້ອງກຽມ ແລະ ຫ້ອງບຳລຸງຍົກລະດັບ ເປັນກິດຈະກຳບຸລິມະສິດ ເຊິ່ງຢູ່ໃນຄວາມຮັບຜິດຊອບໂດຍສະເພາະຂອງໜ່ວຍວິຊາພາສາລາວ ສຳລັບຄົນຕ່າງປະເທດ ທີ່ຈັດຂຶ້ນທຸກປີ, ເປັນການປະຕິບັດແຜນການການເຄື່ອນໄຫວກິດຈະກຳນອກຫຼັກສູດ ເພື່ອສ້າງຂະບວນການສົ່ງເສີມການຮຽນພາສາ ແລະ ວັດທະນະທຳລາວ ຂອງນັກສຶກສາຕ່າງປະເທດຫ້ອງກຽມພາສາ ແລະ ຫ້ອງບຳລຸງຍົກລະດັບ, ສົ່ງເສີມຄວາມຮູ້ຄວາມສາມາດຂອງນັກສຶກສາຕ່າງປະເທດ ໃຫ້ກ້າຄິດ, ກ້າທຳ ແລະ ກ້າສະແດງອອກດ້ວຍພາສາລາວ ຢູ່ໃນເວທີການແຂ່ງຂັນ ແລະ ໃຫ້ນັກແຂ່ງຂັນທີ່ເປັນຕົວແທນຈາກຫຼາຍປະເທດ ມີໂອກາດສະແດງອອກ. ເພື່ອສົ່ງເສີມໃຫ້ນັກສຶກສາກ້າຄິດ, ກ້າສະແດງອອກ ແລະ ກະກ້າເວົ້າພາສາລາວ ເຊິ່ງເປັນພາສາທີສອງຂອງນັກສຶກສານັ້ນ ຢູ່ໃນເວທີການແຂ່ງຂັນ ເພື່ອຈະໄດ້ສ້າງໂອກາດໃຫ້ເຂົາເຈົ້າໄດ້ກ້າສະແດງອອກເນາະ ຢູ່ໃນການກ້າສະແດງຄວາມຮູ້ສຶກຂອງຕົວເອງອອກມາໃນການດຳລົງຊີວິດຢູ່ທີ່ປະເທດລາວ ແລ້ວກະການຮຽນພາສາລາວອອກມາ. ອັນນີ້ມັນເປັນຂະບວນການໂດຍທາງອ້ອມອັນໜຶ່ງ. ກິດຈະກຳໃນຄັ້ງນີ້ໄດ້ສ້າງຄວາມສົນໃຈໃຫ້ແກ່ນັກສຶກສາ ເພາະໄດ້ເປັນເວທີໃນການທົດສອບຄວາມຮູ້ຄວາມສາມາດ ແລະ ໄດ້ຮຽນຮູ້ບົດຮຽນທີ່ຫຼາກຫຼາຍ, ທັງເປັນການສະສົມປະສົບການໃຫ້ແກ່ຕົນເອງ. ມື້ນີ້ຂ້ອຍຮູ້ສຶກພູມໃຈຫຼາຍທີ່ໄດ້ມາແຂ່ງຂັນເວົ້າພາສາລາວຢູ່ນີ້. ຂໍຂອບໃຈບັນດາອາຈານ ແລະ ຄະນະກຳມະການທຸກໆທ່ານ. ການຮຽນພາສາລາວຮູ້ສຶກວ່າດີໃຈຫຼາຍ ແລະ ທຸກໆອາຈານໃຫ້ຂ້າພະເຈົ້າກຳລັງໃຈຫຼາຍ. ນີ້ແມ່ນຖືວ່າເປັນມໍລະດົກຂອງຄົນລາວ. ໂດຍ. ຮຽນຢູ່ມະຫາວິທະຍາໄລແຫ່ງຊາດລາວ ກໍຮູ້ສຶກວ່າດີໃຈຫຼາຍ ແລ້ວກໍສາມາດຮຽນຫຼາຍສິ່ງຫຼາຍຢ່າງຢູ່ທີ່ນີ້. ນ້ອງຄິດວ່າກໍ ມື້ນີ້ກໍຕື່ນເຕັ້ນດີໃຈຫຼາຍ ກໍສະສົມປະສົບການຫຼາຍຢ່າງໂດຍ. ການຮຽນພາສາລາວບໍ່ຍາກປານໃດ. ຂ້ອຍຄິດວ່າມັນຈຶ່ງ ຮຽນພາສາລາວມັນຈຶ່ງດີກວ່າຂອງພວກເຮົາໄດ້ມາຮຽນຢູ່ນີ້. ນ້ອງກໍຄິດວ່າມີຫຼາຍນັກສຶກສາຕ່າງປະເທດມາຮຽນນຳ ແລະ ມັນຈຶ່ງດີໃຈຂຶ້ນຫຼາຍ. ພາກວິຊາພາສາວັດທະນະທຳລາວ ຄະນະອັກສອນສາດ ເປັນພາກວິຊາໜຶ່ງທີ່ມີຄວາມຫຼາກຫຼາຍທາງເຊື້ອຊາດ ແລະ ພາສາຂອງຜູ້ມາສຶກສາເລົ່າຮຽນ ທັງໄລຍະສັ້ນ ແລະ ໄລຍະຍາວ. ຈາກຄວາມຫຼາກຫຼາຍທາງເຊື້ອຊາດດັ່ງກ່າວນັ້ນ ຈຶ່ງກາຍເປັນພະລັງແຮງອັນໜຶ່ງທີ່ກະຕຸ້ນຊຸກຍູ້ ແລະ ຂັບເຄື່ອນ ໃຫ້ເກີດມີຂະບວນການເຄື່ອນໄຫວກິດຈະກຳທາງວິຊາການເປັນປະຈຳທຸກໆປີ ເພື່ອສະໜັບສະໜູນຂະບວນການຮຽນການສອນ.